ະບາຍດີ ສະບາຍດີ ພາບບັນຍາກາດໃນຍາມເຊົ້າເນາະພີ່ນ້ອງເນາະ ຢູ່ທີ່ໝູ່ບ້ານເຜົ່າຕົງເຫຼືອງເຮົາພີ່ນ້ອງເອີຍ. ຫຼັງຈາກທີ່ວ່າສຳເລັດບຸນປະເພນີສົງການເນາະ ຜ່ານໄປພີ່ນ້ອງເອີຍ 3 ວັນ ທຸກຢ່າງກໍກັບຄືນມາຣີເຊັດປົກກະຕິແລ້ວພີ່ນ້ອງ ບາດນີ້ເນາະ. ໂອ້ ອັນນີ້ນະ ເຊືອກຫຼຸດແລ້ວ ເບິ່ງ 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 ບໍ່ໄດ້ ບໍ່ໄດ້ ພໍຈະໄດ້ມັດອັນນີ້ພີ່ນ້ອງເອີຍ. ໂອ້ ເຈັບ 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 ເຈັບ. ມັດໄວ້ ບໍ່ມັດແລ້ວເຈົ້າກິນໄກ່ ເຈົ້ານີ້ບໍ່ດີ ເຈົ້ານີ້ນະເນາະ. ໄອ້ນ້ຳໂຄກ ໂອ້ຍ ໄອ້ນ້ຳໂຄກ ໂອ້ຍ ຢ່າດຶງນັ້ນນະ ອໍ ໂທດ ໄອ້ນ້ຳໂຄກນ້ອຍນະ ເຮີ້ຍ. ໄອ້ນ້ຳໂຄກນ້ອຍ ຢ່າກັດໄກ່ເດີໂຕເດີ ຢ່າກັດໄກ່ເດີ. ມັນຫຼອກຂະໜາດ ຕຶງ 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 ເພື່ອອະນາໄມຕິແນວນີ້ນະ ເຮີ້ຍ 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 ເຮີ້ຍ. ມາແລ້ວ ຢອກໆ ເພາະວ່າບໍ່ມັດໄວ້ມັນໄລ່ໄກ່ພີ່ນ້ອງເອີຍເນາະ. ອາການຂອງແມ່ເຖົ້າມີເຮົາກໍຖືວ່າແຂນແດ່ລະບໍ່ໄອລະ. ໂອ້ ປານນັ້ນຍັງມີຢາສູບອີກລະພີ່ນ້ອງເອີຍ ນີ້ ສູບຢາອີກແລ້ວເນາະ. ກໍຊ່ວຍເທົ່າທີ່ຈະຊ່ວຍໄດ້ເນາະ. ເຈເອ ເອົາໂທນສາກາງມຸງເລີຍສາວຕິກນີ້. ຢ່າ ແນວໃດກໍຈອບຫັ້ນ ລູກສາວມຸກຢູ່ນຳເດີ ແລະຊິມີທາງເອື້ອຍເພິ່ນຊິຊື້ໂທລະສັບໃຫ້ເດີ. ບອກເພິ່ນຢ່າໄປປ່າ ແລ້ວມື້ອື່ນນີ້ເຮົາຈະໄປອັນນັ້ນກ່ອນ ໄປງານທີ່ວ່າເຂົາເຊີນ ເຮົາໄປຮ້ອງເພງກ່ອນເນາະ ແລ້ວໄປມາແລ້ວອາດຊິໄປແລ້ວ ມຸກຢູ່ນຳນ້ອງເດີ ອ້າຍ ອີລີ ບັກຄູນ ໄປນຳເອົາເດັກນ້ອຍຫັ້ນ ມັນງ່ອມ ຄິດຮອດຫາເດັກນ້ອຍເນາະ. ມາບາດນີ້ກໍຊິເບິ່ງ ຢ່າ ຄັນສົມມຸດວ່າອີຈໍມັນບໍ່ມາແລ້ວເຮັດຈັ່ງໃດຫວາ ແລ້ວມາແຕ່ອີຢົງກັບອີເຕົ່າເດ້ ກໍຢ່າມັນເນາະ. ແຕ່ແນວໃດກໍຊິພະຍາຍາມໃຫ້ມາໃຫ້ໄດ້ ພະຍາຍາມມາໃຫ້ໄດ້ ເພາະວ່າເຮືອນກໍໃກ້ຈະແລ້ວລະ. ແມ່ເຖົ້າມີກໍອາການຖືວ່າຄັນວ່າດີ 100% ແລ້ວເດ້ພີ່ນ້ອງເອີຍເນາະ ກໍຖືວ່າບໍ່ໄດ້ຍິນໄອ ບໍ່ໄດ້ຍິນຫຍັງເລີຍແຫຼະ. ແຕ່ວ່າບັນຫາແຕ່ຜູ້ກ່ຽວຊິຮັກສາຕົວເອງໄດ້ດີຄືນບໍ່ ດີແຕ່ບໍ່ເປັນວັນນະໂລກພີ່ນ້ອງເອີຍເນາະ. ເອົ້າ ແມ່ເຖົ້າແພດ ໂອ້ຍ ເພິ່ນໄລ່ໄກ່ ເຮີ້ຍ ໂທ້ແມວເພິ່ນ ແມ່ນຫຍັງອັນນີ້ ແມ່ນຫຍັງອັນນີ້ ມີເງິນ ເບິ່ງ ເບິ່ງ ເບິ່ງແດ່ ເບິ່ງແດ່ ເບິ່ງ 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 ເບິ່ງອັນນີ້ນະ. ເອົາ ເບິ່ງ ເບິ່ງແດ່ວ່າ ໂອ້ ຢາ ເງິນທີ່ວ່າເຂົາເຈົ້າອັນມອບໃຫ້ຕອນທີ່ມາທ່ຽວເນາະ ເພິ່ນກໍເກັບໄວ້. ບາດນັ້ນຊິພາເພິ່ນໄປຊື້ເຄື່ອງພີ່ນ້ອງເອີຍ ມາເດີ ພາໄປຊື້ເຄື່ອງເດີ. ຖືວ່າແຕ່ລະຄົນກໍຖືວ່າເບິ່ງມື້ນີ້ ບາງເທື່ອກໍຊິຈັດໃຫ້ທຸກຄົນທີ່ວ່າມີເງິນໄປຊື້ເນາະ ເພາະພາເຂົາເຈົ້າອອກໄປຊື້ຕະຫຼາດ ເຮົາໄປຊື້ນັ້ນເນາະ ໄປຊື້ອັນຢູ່ຮ້ານເນາະ. ໄດ້ເງິນແລ້ວແມ່ນບໍ່? ໄດ້ເງິນແລ້ວໄປຊື້ເນາະ. ຢ່າ ອັນມື້ຊ່ວຍແລ້ວ ເອົາຕື່ມຈົນນັ້ນແລ້ວໄປອາບນ້ຳ ຈະເວີກ ຈະເວີກແລ້ວໄປຊື້ເຄື່ອງຢູ່ຕະຫຼາດເນາະ. ເອົ້າ ອັນນີ້ໄກ່ນີ້ມາແຕ່ໃສ? ໄກ່ປືປາຈົກຈົກ ນີ້ ເອົ້າ ມາແຕ່ໃສນີ້ໄກ່ນີ້? ໄຂ່ຫາກໍແຕກພີ່ນ້ອງເອີຍ. ເອົ້າ ຢູ່ໃສແມ່ມັນນະ? ແມ່ມັນເດ້. ໂອ້ ເບິ່ງ ແມ່ຢູ່ໃສນີ້? ເອົ້າ ພີ່ນ້ອງ ນີ້ ໄກ່ຫາກໍແຕກແລ້ວມັນ ແມ່ໃດນີ້ ຢູ່ນີ້ກໍບໍ່ມີ. ໂອ້ຍ ລ້ຽງເປັນໄກ່ຕັກບໍ່ ຫຼືວ່າມັນຕົກມາແຕ່ຫຼັງຄາບໍ່ ເບິ່ງດູ. ຫຼັງຄາກໍບໍ່ມີນະເນາະ. ຫຼືວ່າໄກ່ໂຕນີ້ແຕກແລ້ວບໍ່? ເພາະຢູ່ນີ້ມີແມ່ໜຶ່ງເດ້ພີ່ນ້ອງເອີຍ. ບໍ່ແຕກເທື່ອເນາະ. ບໍ່ແຕກເທື່ອ. ເຄີຍກໍເອົາອັນນີ້ມາປົກລະ. ບາດນີ້ໄປຊອກໄກ່ແມ່ກ່ອນເດີ. ແມ່ນແມ່ເດ້ ຈຶ່ງຢູ່ນີ້ ຕົກຢູ່ນີ້ເນາະ ເມື່ອກີ້ເນາະ. ແມ່ນີ້ກໍບໍ່ແມ່ນ ຫຼາຍລຸ້ນຂະໜາດພີ່ນ້ອງເອີຍ. ອັນນີ້ກໍລຸ້ນກຳລັງເຕີບໂຕ. ນີ້ລຸ້ນກຳລັງເຕີບໂຕ ນີ້ລຸ້ນປະແມ່ແລ້ວ. ອັນນີ້ກໍໜ້າຈະປະແມ່ໄດ້ແລ້ວ. ອັນນັ້ນກໍບໍ່ແມ່ນ. ແລ້ວໄປໃສວະ? ກ້ອງລ່າງດູ. ແມ່ ອັນນີ້ຕິ? ບໍ່ແມ່ນເນາະ ອ້າຍວ່ານາງໄກ່ ເຕັມເລີຍຢູ່ໃນ. ປາດເທີ ອົດທົນເດີ. ໂອ້ ອັນນີ້ຄືແລ້ວພີ່ນ້ອງເອີຍເວີຍ. ສົງໄສໂຕນີ້ພີ່ນ້ອງເອີຍ ແມ່ນບໍ່? ລູກຢູ່ໃສ? ຍັງບໍ່ເອົາລູກເດ້. ແມ່ນບໍ່? ໂອ້ ແມ່ນແທ້ ແມ່ນແທ້ ພໍດີ ພໍດີລະ. ນີ້ ແມ່ນ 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 ນ່າ. ເອົາລູກເດ້ ເອົາລູກເດ້. ນ່າ ແມ່ນລະ ນີ້ ພໍດີລະ. ໄປລູກ ໄປຫາແມ່ໄປ ຫາແມ່ເດີ ຫາແມ່ເດີ. ເອົາໄປ ເອົາລູກເດ້. ນີ້ກໍເຕັມເລີຍ ຢູ່ກອງລ່າງ ອາຍະເລີຍພຸ້ນ. ຈັກກີ່ແມ່ພີ່ນ້ອງເອີຍ. ພຸ້ນ ອັນນີ້ກະ ເທີ. ໂອ້ ມີຄວາມສຸກພີ່ນ້ອງເອີຍ ຢູ່ກັບໄກ່ເນາະ. ໂອ້ ອັນນີ້ກໍຈຸໜຶ່ງ ນີ້ ຕົວແມ່. ນີ້ກໍລຸ້ນໜຶ່ງ. ເພາະວ່າລໍຖ້າແຮງງານນະພີ່ນ້ອງເອີຍເນາະ ຍົກໄກ່ເອົາມາ ເຮົາຈະເຮັດຢູ່ລຸ່ມພຸ້ນເນາະ ເປັນບ່ອນລ້ຽງໄກ່. ຕໍ່ໄປກໍຊິບໍ່ອຶດໄກ່ກິນລະພີ່ນ້ອງເອີຍ. ຫັ້ນກໍຈຸ່ມຫັ້ນ ຫັ້ນກໍຈຸ່ມຫັ້ນ ນີ້ກໍຂຶ້ນມາຈຸ່ມເທິງ. ປ້າ ພີ່ນ້ອງ ໄກ່ນີ້ຖືວ່າ ໄກ່ແມ່ຖືວ່າແພ້ທີ່ສຸດພີ່ນ້ອງ ໄກ່ຄ້ຳໄກ່ຄູນແທ້. ໂອ້ ແມ່ ໂຕນີ້ນ້ອຍ ລ້ຽງລູກໄດ້ໝົດຊຸໂຕເລີຍ 10 ປາຍໂຕ ແມ່ ລຶງໆໆໆເລີຍ. ປາດໂທ້ ສຸດຍອດເລີຍພີ່ນ້ອງເອີຍ. ໂອ້ ຊັກເຄື່ອງໃຫ້ເມຍພ້ອມ. ປາດໂທ້ ຕື່ມຈັກໜ້ອຍ ມີໄຟເຂົ້າມາແລ້ວ ເຮົາກໍຄ່ອຍອັນ ກິນກາເຟອ້າຍ. ອ້າຍບໍ່ປານໃດດອກ ອ້າຍບໍ່ລຳກິນ. ນ້ອງອັນຕົ້ນມາໃໝ່ເນາະ. ອ້າຍບໍ່ລຳກິນກໍເນາະ ກາເຟນະ. ຕື່ມຈັກໜ້ອຍແລ້ວ ເອີຍ ແທ້ຈິງແລ້ວນະນີ້ ເງິນບໍລິຈາກທີ່ວ່າໄດ້ມາຫັ້ນນະເດີ ເຮົານ້ອງເກັບໄວ້ ເກັບໄວ້ ແລ້ວບັດນັ້ນຊື້ຕູ້ຈັກຊັກຜ້າ. ໂດຍ ໂດຍ. ເອົາລຸ້ນນ້ອຍຫັ້ນນະ ແລ້ວເວລາຊັກນີ້ກະຕິດໃສ່ຈັກຫັ້ນ ແມ່ນບໍ່? ກະຊິຍາກຫຍັງ ເຮົາດຶງໄຟໃສ່ໄປຫ້ອງນ້ຳຫັ້ນ. ໂດຍ. ຊ່ວງນີ້ມັນເຮັດ ອັນນີ້ມັນຂະໜາດວ່າອັນຈັກໄດ້ຫຍັງມັນກະໄດ້ໝົດແລ້ວເດ້ ມັນໄດ້ທຸກຢ່າງນະນີ້. ໂດຍ. ມີແຕ່ຕິດໃສ່ແລ້ວຊັກກະໄດ້. ເອົາ ຫຼືວ່າລອງເບິ່ງຕົວຈິງກ່ອນເນາະ. ໂດຍ. ຫຼືວ່າອັນນີ້ແທ້ຈິງມັນກໍບໍ່ສຳຄັນ ຄ່ອຍຊັກກໍໄດ້ເນາະ. ຄ່ອຍວ່າກັນໄປກ່ອນ. ໂດຍ. ໄກ່ໂຕນີ້ລະບໍ່ເອົາລູກຊັ້ນນະ ເຮີ? ໂອ້ ມັນຂຶ້ນມາແລ້ວ. ເອີ ແມ່ນແຫຼະ ແຕກມາແລ້ວເດ້ເນາະ ເບິ່ງເດີ. ເອົາລູກເດ້ແມ່ ອັນນີ້ນະ ຍັງບໍ່ເອົາລູກເດ້. ຢ່າມັນນະ ຢ່າມັນ. ເອີ ເບິ່ງເດີ ຄັນແມ່ນບໍ່ລ້ຽງແທ້ໆ ລາວເຮັດເປັນໄກ່ຕັກເດີ. ໂດຍ. ພີ່ນ້ອງເອີຍເນາະ ມື້ນີ້ພັກຜ່ອນ ມື້ອື່ນໄປງານເດ້. ງານຮຽນເຊີນຈາກທ່ານປະທານບໍລິສັດຄຳສິງ ພີ່ນ້ອງເອີຍເນາະ ຢູ່ທາງເມືອງປາກລາຍ. ເພິ່ນໄດ້ເຊີນໃຫ້ເຮົາໄປຮ່ວມງານນຳ. ໂອ້ ພີ່ນ້ອງເອີຍ ໄປແຕ່ລະບ່ອນກໍຖືວ່າມີການຕ້ອນຮັບຂັບສູ້ເນາະ ສາວລີ ບ່າວບຸນນຳ ຖືວ່າໄປທາງໃດກໍມີແຕ່ຄົນຮູ້ຈັກ ພີ່ນ້ອງເອີຍ ຍອມຮັບເລີຍຕອນນີ້ເນາະ. ໄປທາງໃດກໍມີແຕ່ຄົນທີ່ວ່າເຫັນອົກເຫັນໃຈ ທີ່ວ່າໄດ້ດຶງຊີວິດຂອງເຂົາເຈົ້າອອກມາຢູ່ຈຸດນີ້ເນາະ. ແລ້ວກໍສາວລີດັງທີ່ສຸດຕອນນີ້ ພີ່ນ້ອງເອີຍ ໄປໃສກໍແມ່ນແຕ່ສາວລີ ສາວລີ ພີ່ນ້ອງເອີຍ. ພູມໃຈກັບນ້ອງເນາະ. ຖືວ່າແນວນັ້ນລະ ພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ພີ່ນ້ອງ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.